ບາຍດີ. ນ້ຳກຳລັງຊິຊົງກາເຟ ແລ້ວກໍເລີຍວ່າຊິມາແນະນຳໜ້ອຍໜຶ່ງວ່າວິທີຊົງກາເຟສະບາຍດີນະ ໃຫ້ແຊບນະ ເຮົາຕ້ອງເຮັດແບບໃດນະ. ງ່າຍໆເລີຍ ຈອກນ້ຳຂອງເຮົາເນີ້ຍ ວິທີຊົງໃຫ້ແຊບແທ້ໆກໍຄືຫຍັງ? ວິທີການອຸ່ນຈອກ ເຮົາເຮັດໃຫ້ຈອກນີ້ອຸ່ນກ່ອນເນາະ, ເທນ້ຳອຸ່ນໃສ່ເທື່ອທີໜຶ່ງ, ຫຼັງຈາກນັ້ນໃຫ້ຖອກຖິ້ມກ່ອນ, ເທນ້ຳອຸ່ນໃສ່ເທື່ອທີສອງ ໃສ່ໜ້ອຍໜຶ່ງກ່ອນເນາະ, ບໍ່ຟ້າວໃສ່ເຕັມ, ບໍ່ຟ້າວໃສ່ແບບວ່າ ໂອ້ ພໍດີເລີຍແບບນີ້ນະ. ຫຼັງຈາກນັ້ນເຮົາກໍນີ້ລະ ຈີກຊອງກາເຟນີ້ລະ ງ່າຍໆເລີຍ. ລົງໄປເລີຍ ສະບາຍດີ. ແຄ່ຈີກອອກມາກໍຫອມແລ້ວນະ, ຫອມສະໝຸນໄພເນາະ. ຫອມບໍ່? ຫອມບໍ່? ນີ້ ກາເຟສະບາຍດີເນີ້ຍ ມີສະໝຸນໄພ 18 ຊະນິດນະ, ຊອງສີເຫຼືອງ. ສຳລັບຜູ້ທີ່ບໍ່ເຄີຍກິນກາເຟເລີຍ ແຕ່ວ່າຢາກດູແລສຸຂະພາບ ເສຍນ້ຳແນະນຳໃຫ້ເລີ່ມຈາກກາເຟສະບາຍດີຊອງສີເຫຼືອງເດີ. ຫຼືຖ້າຫາກວ່າຜູ້ໃດທີ່ດື່ມກາເຟແລ້ວເປັນປະຈຳ ປະຈຳ ປະຈຳ ຫຼືທ່ານທີ່ບໍ່ມັກຄວາມຫວານນີ້ເລີຍ ສະບາຍດີເອສເປຣສໂຊ ມັນຊິບໍ່ມີຄວາມຫວານເນາະ. ສຳລັບກ່ອງສີເຫຼືອງມີຄວາມຫວານຢູ່ໜ້ອຍໜຶ່ງ, ກິນງ່າຍເນາະ, ຫອມ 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 ແລ້ວຊິຕິດໃຈ. ຄົນເລີຍ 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 ຄົນເລີຍ. ເຮີ້ຍ ຫອມ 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 ຫອມ. ຫຼາຍຄົນຖາມມາວ່າ ດື່ມກາເຟສະບາຍດີແລ້ວດີຫຍັງແດ່ເນາະ. ສຳລັບນ້ຳວ່າມັນໄດ້ເກືອບທຸກລະບົບຂອງຮ່າງກາຍເຮົາເລີຍນະ, ລະບົບຂັບຖ່າຍເຮົາຊິດີຂຶ້ນ. ມັນມີສະໝຸນໄພ 18 ຊະນິດ ຄືນ້ຳວ່ານີ້ແຫຼະເນາະ. ຫຼັກໆເລີຍກໍຄືມີຜັກອີຫຸ່ມ, ມີເຫັດລິ້ນຈື, ມີໂສມ, ມີຊາຈຽວກຸຫຼານເນາະ, ມີຕະບອງເພັດ. ເຊິ່ງຕະບອງເພັດເນີ້ຍ ທາງແພດພື້ນເມືອງເພິ່ນບອກວ່າຕະບອງເພັດເນີ້ຍສາມາດຢັບຢັ້ງ ແລະ ສະຫຼາຍໄຂມັນໄດ້ເນາະ. ຖ້າຜູ້ໃດທີ່ຢາກດື່ມເພື່ອລົດນ້ຳໜັກ ຫຼືວ່າຄຸມນ້ຳໜັກໃນຕົວ ກໍແມ່ນໃຫ້ດື່ມກ່ອນອາຫານເນາະ, ໃຫ້ດື່ມກ່ອນອາຫານ. ແລະ ຖ້າຫາກວ່າຜູ້ໃດທີ່ມີບັນຫາເລື່ອງກະເພາະລຳໄສ້ຢູ່ຊີ້ເນາະ, ແນະນຳໃຫ້ດື່ມຫຼັງອາຫານເທົ່ານັ້ນເອງ, ເພາະວ່າສະໝຸນໄພເນາະ ຊິໄປຊ່ວຍຍ່ອຍອາຫານທີ່ເຮົາກິນ. ຜູ້ທີ່ມີບັນຫາເລື່ອງກະເພາະລຳໄສ້ຄວນດື່ມຫຼັງອາຫານນະ. ຜູ້ໃດທີ່ຢາກຄວບຄຸມນ້ຳໜັກແດ່ເນາະ ດື່ມກ່ອນອາຫານໄດ້ເລີຍເນາະ. ແລ້ວກະຊິມີຄຳຖາມອີກວ່າ ດີຫຍັງແດ່ຊີ້. ດຽວມື້ໜ້າຊິມາຕອບໃຫ້ເປັນຂໍ້ ເປັນຂໍ້ ເປັນຂໍ້ເລີຍເດີວ່າດີຫຍັງແດ່ເນາະ. ຢາກກິນເລີຍແຫຼະເນີ້ຍ. ຫອມແລ້ວ ຫອມແລ້ວ. ຂໍຍົກຈັກບາດກ່ອນເດີ. ໂອ້ຍ ສຸດຍອດເລີຍອະ ສຸດຍອດ ສຸດຍອດ. ໂອເຄ ຖ້າມີຄຳຖາມເນາະ ສົ່ງມາຖາມນ້ຳໄດ້ເດີ ດຽວນ້ຳຍິນດີຕອບ ພ້ອມຕອບສະເໝີ 24 ຊົ່ວໂມງເລີຍ. ບາຍບາຍ.